ນີ້ຄືເຮືອນນາຍຄູເຮົາແຕ່ກີ້ ແຕ່ກີ້ກໍຄ່ອຍມາແລ້ວກໍນອນຢູ່ເຮືອນຫຼັງນີ້ ແຕ່ມາປີນີ້ລາວໄດ້ເຮືອນໃໝ່ແລ້ວກໍນອນຢູ່ນີ້ມາມື້. ອັນນີ້ຈະເປັນ ເຂົາເອີ້ນວ່າລະແປ ພາສາຊົນເຜົ່າເຂົາເອີ້ນວ່າລະແປ ລະແປຄືຜີມະເຫສັກຂອງເຂົາ. ເກຍໜຶ່ງ ເກຍສອງ ພີ່ນ້ອງ ເຮັດ. ມື້ນີ້ຂ້ອຍຢູ່ທີ່ບ້ານກະລາກ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ ເປັນໝູ່ບ້ານທີ່ຕິດແປະກັບຊາຍແດນຫວຽດນາມເລີຍ. ໝູ່ບ້ານນີ້ຂ້ອຍມານອນຢູ່ນີ້ລະຄືນນີ້ ບ່ອນນອນຊຸມເຮົາ ກັບເອົາມາແຕ່ບ້ານບູ ບ້ານລະງີ ບ້ານລະແຕບ ບ້ານປະຢູ ກັບເອົາມາແລ້ວ ມາຮອດນີ້ກໍພໍດີຄ່ຳມືດທຸກຄົນ. ຊິໄປຕໍ່ກະຍັງ ໝູ່ບ້ານນີ້ຍັງໄກກັນ ບ້ານຫ່າງໆເລີຍ. ມື້ນີ້ນີ້ຊິບໍ່ໄດ້ພາທຸກຄົນທ່ຽວຊົມວິຖີຊີວິດຢູ່ທີ່ບ້ານກະລາກນີ້ ເອົາໄວ້ຮອບໜ້າທຸກຄົນ. ມື້ນີ້ເຮົາຊິເດີນທາງເຮົາໄປເສັ້ນທາງທີ່ໂຫດໆນະ ຂ້ອຍໄປຕັ້ງແຕ່ຊ່ວງລະດູຝົນ ແຕ່ວ່າມື້ນີ້ຊ່ວງລະດູແລ້ງນີ້ ໄມ່ຮູ້ວ່າເສັ້ນທາງ ສະພາບເສັ້ນທາງເປັນແນວໃດ. ແລະມື້ນີ້ນະ ຂ້ອຍກັບບ່າວໃຈກໍຊິເດີນທາງເຂົ້າໄປບ້ານລະອານ ບ້ານຕະເປືອະ ກົກໝາກ ລັດປະເສີດ ຈຸດສຸມພະບັງນະ. ເອົາ ເປັນແນວໃດ ໄປຕິດຕາມການເດີນທາງ ເຮົາຊິໄປເບິ່ງວ່າເສັ້ນທາງມັນຄັກບໍ່ ຫຼືມັນເປັນແນວໃດນະ ມັນອົດທະລົດໃນການເດີນທາງ. ນີ້ ອັນນີ້ຄືເຮືອນນາຍຄູເຮົາແຕ່ກີ້ ແຕ່ກີ້ກໍຄ່ອຍມາແລ້ວກໍນອນຢູ່ເຮືອນຫຼັງນີ້ ແຕ່ມາປີນີ້ລາວໄດ້ເຮືອນໃໝ່ແລ້ວກໍນອນຢູ່ນີ້ມາມື້ນີ້. ເອົາ ມີແຕ່ຍາດຕິພີ່ນ້ອງຊົນເຜົ່າບຣູເຮົາທັງເບິດແຖວນີ້. ບ້ານນີ້ມີໄຟຟ້າໃຊ້ເບິດແລ້ວແຖວນີ້ ມີໄຟຟ້າໃຊ້ ແລ້ວກໍມີສັນຍານອິນເຕີເນັດຂອງຫວຽດນາມມາຮອດພີ້ໄດ໋ ສະດວກສະບາຍ. ຊື້ຂາຍນຳຫວຽດ ລົດມາແກ່ມັນຕົ້ນຢູ່ພີ້ ມັນສຳປະຫຼັງເຂົາປູກຫຼາຍ ຕົ້ນໄມ້ກິນໝາກຫຼາຍໆໃນບ້ານນີ້ພຸ້ນ. ອັນນັ້ນກໍແມ່ນຕົ້ນມະມີ ຕົ້ນມະມົງທັງໝົດເລີຍ. ລຸຍປ້ອງບໍ່? ລຸຍປ້ອງ. ອໍ ແຕ່ລະເຊົ້າ ແຕ່ລະເຊົ້ານີ້ ຊາວບ້ານນີ້ກຽມເດ້ ຫັນໜ້າເຂົ້າສູ່ນາເວະເພື່ອມັນແຫຼະ ລ້ຽງຊີບທຸກຄົນເດ້. ໂອ້ໂຫ ເຂດນີ້ອາກາດເຢັນໆນະເຕີ. ໄປເດ້ນີ້ ໄປຊອກຢູ່ຫາກິນ ໄປຫຼົກມັນຕົ້ນ. ນີ້ແຫຼະຄືວິຖີຊີວິດຍາມເຊົ້າໆ ທຸກຄົນ ຢູ່ເຂດຊາຍແດນຫວຽດນາມ. ໂອ້ໂຫ ລຸຍປ້ອງບໍ່? ອໍ ຈອກປ້ອງ ຈອກປ້ອງນີ້ຄືປູກມັນຕົ້ນ ຈອກປ້ອງ. ບ້ານເຮືອນເຂົາເຈົ້ານີ້ອອກສະໄຕຊົນຊົງແບບຫວຽດນາມ ລົດກໍມີແຕ່ລົດຫວຽດນາມທັງເບິດເລີຍ. ເຮືອນແປ້ນນີ້ກໍຫຼາຍຫຼັງ ອັນນີ້ຄືບ້ານກະລາກນະ ເຂົາເຈົ້າກໍປຸກເຮືອນເລາະຕາມສາຍທາງນີ້ແຫຼະ. ໃນເຂດຜູ້ເຖົ້ານີ້ກໍຈະຢູ່ເຮືອນເອົາຫຼາຍ ສາຍລົມເຢັນໆ ພຸ້ນລະ. ເປົ້າໝາຍປາຍທາງເຮົາຊິໄປ ໄປພູພຸ້ນລະ ຢູ່ພູພຸ້ນລະ. ພັນຊວນເອີຍ ເອີຍ ຈະມີຮ້ານຄ້າຂາຍເຄື່ອງຍ່ອຍ. ເອົາ ນີ້ຄືເສັ້ນທາງທີ່ເຮົາຈະເດີນໄປມື້ນີ້ນະ ທີ່ເຮົາຈະລຸຍມື້ນີ້ ກະຄ່ອນຂ້າງ ຊ່ວງລະດູແລ້ງນີ້ຄ່ອນຂ້າງສະດວກສະບາຍນະ ແຕ່ວ່າຂີ້ດິນນີ້ຍັງປຽກຊຸ່ມຢູ່ດະ. ອັນນີ້ຄືພີ່ນ້ອງຊາວບ້ານກະລາກເຮົາ ທີ່ມາເຮັດໄຮ່ເຮັດສວນຢູ່ພີ້ ເດີນທາງໄກປະມານ 4-5 ກິໂລເດ້ ບ່ອນທຳການຜະລິດຂອງເຂົານີ້. ພາຍໄປ ພາຍຖົງໄປ ຍາມເຊົ້າໆນີ້. ລຸຍປ້ອງບໍ່? ອໍ ອໍ ຈອກປ້ອງ ຈອກປ້ອງ ປູກມັນຕົ້ນ. ຈອກປ້ອງນີ້ແມ່ນປູກມັນຕົ້ນຢູ່ພີ້ດາພີ້ ເຕັມໄປດ້ວຍສວນມັນຕົ້ນເຂົາແຫຼະນີ້ ສວນມັນສຳປະຫຼັງນະ. ໂອ້ ອາກາດເຢັນຈ່ອຍໆ ພີ່ນ້ອງ. ໂອ້ ພຸ້ນ ສາຍລົມເຢັນມາແຕ່ຫວຽດນາມ ມາແຕ່ພຸ້ນແຫຼະ ຄວັນຕວດໆ ເຂດຕາແສງກະປາຍຂອງຫວຽດແຫຼະ. ຝົນຕົກແລ້ວ ຝົນອຸຍແລ້ວ. ຊຸມເຮົາໄປໜ້າຈະມີບ່ອນເລີບ່ອນໜຶ່ງທີ່ຝົນຕົກຄ່ຳຊຸມເຮົາກໍມີນະ ແຕ່ວ່າເຮົາກໍໄປລອງເບິ່ງ. ອັນນີ້ຄືຂອບເຂດບ້ານເກົ່າຂອງ ເຂົາເອີ້ນວ່າບ້ານຕາອາ ເດ້ ຫວຽດນາມຢູ່ທາງນີ້. ທຳມະຊາດງາມຫຼາຍແທ້. ຢູ່ນີ້ນີ້ຈະມີບ້ານເກົ່າ ກະຊາວບ້ານນີ້ກະຍັງມາອາໄສຢູ່ນີ້ຢູ່. ເມື່ອກ່ອນນີ້ກະເຕັມແຫຼະບ້ານຢູ່ນີ້ ກະປະມານ 10 ປາຍຫຼັງຄາເຮືອນ ແຕ່ຕອນນີ້ຍັງເຫຼືອຢູ່ປະມານສອງຫຼັງຄາ. ມີເຮືອນຄົນຢູ່ນະ ແລ້ວກະມີທົ່ງນາອີກທົ່ງໜຶ່ງຢູ່ນີ້. ນີ້ຄືທົ່ງນາຂອງເຂົາເຈົ້າ. ບ່ອນທຳການຜະລິດຂອງເຂົາ ດຳໄຮ່ດຳນາແລ້ວເຂົາເຈົ້າກະເມືອລະ. ແຕ່ເກົ່າມີຢູ່ ຄົນມາຢູ່ ແຕ່ນີ້ມີຄົນຢູ່ແລ້ວ ເຂົາກັບເມືອບ້ານກະລາ ເຂົາງະຄັນໄດໄວ້. ໄປ ເຮົາໄປຕໍ່ພີ່ນ້ອງເອີຍ. ນີ້ເດ້ ຫຼັງນີ້ກະຍັງເທີເລີຢູ່ນີ້ ກົກໄມ້ຫັກທັບແຫຼະ ຍັງເຮືອນເປັນຫຼັງເປັນຫຼັງເລີຍນະ ກາຍເປັນບ້ານຮ້າງແລ້ວແຖວຂອບເຂດບ້ານຮ້າງ. ນີ້ ມາຮອດນີ້ຈະເປັນຈຸດສາມແຍກໄດ້ຢູ່ນີ້ນະ. ຖ້າວ່າເຮົາຕົງໄປທາງນີ້ນີ້ ກະຈະລົງໄປເຊີນບ້ານອັນນັ້ນ ບ້ານຈຽງຕູບ ເປັນທາງລັດໄດ໋ນີ້. ລົງໄປນີ້ກະໃຊ້ເວລາຢູ່ປະມານ 30 ນາທີ ກະຈະຮອດບ້ານຈຽງຕູບນະ ບ້ານຈຽງຕູບ ບ້ານກະປາຍ ເຂດກຸ່ມບ້ານຜາບັງຈຽງຕູບ ໄປທາງນີ້ ກະໃຊ້ເວລາມີເຫິງ ເຮົາໄປນີ້ປະມານ 30 ນາທີ ກໍຈະຮອດແມ່ນ້ຳເຊບັງເຫງທີ່ໄຫຼມາແຕ່ຫວຽດນາມນະ. ແຕ່ວ່າຖ້າເຮົາລ້ຽວຊ້າຍນີ້ຈະຜ່ານໝູ່ບ້ານລະອານ ບ້ານກົກໝາກ ແລ້ວກະບ້ານຕະເປີ້ ບ້ານໂຊກລາວ ແລ້ວກະລັດເຊີໄປຫານ້ຳເຊບັງເຫງຄືກັນນະ ກະຈະໄປເຊີບ້ານໃໝ່ຜາບັງ ແລ້ວກະໂຄ້ງໄປເຊີບ້ານກະດໍພຸ້ນລະ. ເສັ້ນທາງໂຕນີ້ໄປຈອດກັນ ອອກໄປເຊີເສັ້ນທາງເຊໂປນຄືກັນ. ແຕ່ວ່າມື້ນີ້ເຮົາຊິເດີນທາງໄປທາງນີ້ ເສັ້ນທາງທາງນີ້ມັນຈະໂຫດແດ່ໜ້ອຍໜຶ່ງນະ. ທາງນີ້ກະໂຫດຄືກັນ ແຕ່ວ່າທຳມະຊາດມັນງາມ ພຸ້ນ ຝົນຝອຍມາແຕ່ຫວຽດນາມ ຝົນຕົກແລ້ວທາງນີ້ນະ. ແຕ່ວ່າເຮົາໄປມື້ນີ້ກະໜ້າຈະຕົກຄືກັນຝົນ. ອັນນີ້ຄືພູມອາກາດແຖວນີ້ນະ ໂອ້ໂຫຍ ອາກາດນີ້ເຢັນ ສູງສຸດນີ້ກະ ຕ່ຳສຸດນີ້ປະມານ 11 ຫາ 13 ອົງສານະ. ນອນມື້ຄືນໜາວໆ ເດ້. ແຖວນີ້ເຂົາມີເສດຖະກິດດີ ມີແຕ່ປ່າຢາງບົງທັງໝົດແຫຼະນີ້. ເປັນເນື້ອທີ່ທຳການຜະລິດ ກະເປັນເນື້ອທີ່ສວນມັນຕົ້ນຂອງເຂົາແຖວນີ້. ຊາວບ້ານນີ້ມາເຮັດສວນມັນຕົ້ນຢູ່ພີ້ແຫຼະ. ໄປ ເຮົາຄ່ອຍເດີນທາງໄປນຳກັນເລື້ອຍໆ ພີ່ນ້ອງ. ໄປຕິດຕາມເບິ່ງວ່າເສັ້ນທາງມັນພໍໄປບໍ່. ໃນເມື່ອກ່ອນກໍເອີ້ນວ່າບ້ານສະຕິງຢູ່ນີ້. ບ້ານເຮືອນນີ້ກໍປະມານ 20 ປາຍຫຼັງຄາແຫຼະ ໃນຊ່ວງປີ 2003 2004 ຫາ 2005 ບ້ານເຮືອນເຂົາເຈົ້າກໍຕັ້ງຢູ່ແຖວນີ້ແຫຼະນີ້. ຕອນນີ້ເຫັນແຕ່ປ່ານະ ກາຍເປັນປ່າ ເຫັນແຕ່ກົກມະມ່ວງເຂົາເຈົ້າ. ໃນເມື່ອກ່ອນມີເຮືອນຊາວບ້ານຢາຍຢູ່ແຖວນີ້ແຫຼະ. ໃນເມື່ອກ່ອນນະ ຈະມີບ້ານເຮືອນເຕັມຢູ່ແຖວນີ້ນະ ໃນຊ່ວງປີ 2000 2005 ຂຶ້ນຫຼັງ ຫຼື 2007 2008 ປະມານນີ້ແຫຼະນະ. ຂ້ອຍມາແຕ່ເກົ່າແຫຼະ ໃນເມື່ອກ່ອນຂ້ອຍຍ່າງໄປເຮັດວຽກແຖວນີ້ ແຖວນີ້ນະ ຂ້ອຍກໍໄດ້ແວ່ນອນແຖວນີ້ນະ ແວ່ນອນເຮືອນຊາວບ້ານແຖວນີ້. ໃນສະໄໝເມື່ອກ່ອນໄມ່ມີເສັ້ນທາງແບບນີ້ ລາຄາປີ 2003 2004 2005 ປະມານນີ້ແຫຼະ ຈະໄດ້ນອນຄ້າງບ້ານຄືນ. ແຕ່ເກົ່ານີ້ຈະໄດ້ຍ່າງ. ອັນນີ້ຈະເປັນຫໍທີ່ເຂົາເຈົ້າຈ້ຳຜີໄດ໋ນີ້. ໜ້າຈະເປັນເຂດມະເຫສັກຫຼັກບ້ານຂອງເຂົາເຈົ້າ ເປັນບ້ານເກົ່າບ້ານແກ່ກໍຕາມ. ແລະ ຕອນນີ້ເຂົາເຈົ້າຍ້າຍໄປຢູ່ທີ່ບ້ານກະລາກແລ້ວ ແລະ ໃນການນັ້ນມາເຮັດສວນມັນຕົ້ນ ມາປູກມັນຕົ້ນ ປູກຢາງບົງ ເພື່ອຕ່າງໆ ທີ່ມີສຽງລົດລົບກວນຈາກເຈົ້າປ່າເຈົ້າດົງ ເຈົ້າຖິ່ນເຈົ້າຖານ. ເຂົາເຈົ້າຈະມາຈ້ຳຜີນີ້ກ່ອນ ຂອບເຈົ້າຖິ່ນເຈົ້າຖານວ່າ ລູກຫຼານນີ້ຍັງໄດ້ມາທຳການຜະລິດຢູ່ນີ້ຢູ່ນະ. ນີ້ເດ້ ເຫັນບໍ່ ເພິ່ນເອົາອັນນີ້ມາເຊມໆໆໄວ້. ໄມ້ນີ້ເຂົາເຈົ້າຈະແຫຼມ ໂອ້ ແບບແຫຼມຄົມ. ເຂົາເຈົ້າຈະມາເຮັດພິທີກຳຢູ່ນີ້ແຫຼະ. ແຕ່ວ່າໃນການມາເບິ່ງນີ້ ເຮົາໄປເບິ່ງໄດ້ຊື່ໆ ແຕ່ວ່າຫ້າມແຕະຕ້ອງສິ່ງຕົ້ນໄມ້ໃບຫຍ້າທີ່ນີ້ ຫ້າມແຕະຕ້ອງ. ພໍໄດ້ເຮົາແວ່ເບິ່ງຊື່ໆ ທຸກຄົນ. ເຂົາຈະເຮັດຫໍໂຮງຜີນະ. ອັນນີ້ຈະເປັນ ເຂົາເອີ້ນວ່າລະແປ ພາສາຊົນເຜົ່າເຂົາເອີ້ນວ່າລະແປ. ລະແປຄືຜີມະເຫສັກຂອງເຂົາ ເຈົ້າຖິ່ນເຈົ້າຖານນະ. ເຂົາເຈົ້າຈະປະໄວ້ນີ້ ທຸກໆປີເຂົາເຈົ້າຈະມາເອົາສັດມາຈ້ຳຢູ່ນີ້. ເຂົາເອີ້ນວ່າລ້ຽງຜີມະເຫສັກນະ. ຈະເປັນງົວເປັນຄວາຍພຸ້ນແຫຼະ ເຂົາເຮັດຢູ່ນີ້ເດ້ນະ. ຫ້າມແຕະຕ້ອງ ຫ້າມຈັບ ຫ້າມບາຍ ເບິ່ງໄດ້ຊື່ໆເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ຄືຂອບເຂດບ້ານເກົ່າ. ພາທຸກຄົນແວ່ຊົມເບິ່ງ ເຫັນແຕ່ຕົ້ນໄມ້. ຕົ້ນໄມ້ກິນໝາກແຖວນີ້. ແຕ່ເກົ່າລະບ້ານເຮືອນກໍຕັ້ງຍ້າຍເລາະຕາມສາຍນ້ຳນີ້ແຫຼະ. ອັນນີ້ເຂົາເອີ້ນວ່າຫ້ວຍສະຕິງ ລົງໄປນີ້ເຮົາຊິໄດ້ແຕ່ຫ້າມຫ້ວຍ ຫ້ວຍສະຕິງ. ເສັ້ນທາງທີ່ຊຸມເຮົາໄປນີ້ເລີ່ມນະ ເລີ່ມໂຫດໄປໂຫດໄປ ແຕ່ວ່າເສັ້ນທາງນີ້ຍັງເປະຊຸມຢູ່ ເນື່ອງຈາກວ່າມັນມີຝົນຕົກ ຝົນອຸຍ ຝົນຝອຍມາແຕ່ເວດຕະຫຼອດເລີຍ. ຄືເພິ່ນເອີ້ນສາຍາແຖວນີ້ວ່າ 4 ເດືອນແດດ 8 ເດືອນຝົນນະ. ເອົາ ເຮົາເດີນທາງຕໍ່ທຸກຄົນ. ອັນນີ້ເປັນຫ້ວຍສະຕິງເຂົາເອີ້ນ. ສະນັ້ນໃນເມື່ອກ່ອນເຂົາຈະເຊື່ອຊື່ບ້ານວ່າບ້ານສະຕິງເລີຍໄດ໋. ອັນນີ້ລະຫ້ວຍສະຕິງ. ຫ້ວຍນີ້ໃນເມື່ອກ່ອນປາຫຼາຍໆນະ ຕອນນີ້ກໍໜ້າຈະຫຼາຍຄືເກົ່າ. ແຕ່ກີ້ນີ້ມີຮອດກວາງລົງມາກິນນ້ຳແຖວນີ້. ໂອ້ ຊາວບ້ານນີ້ຫາຢູ່ຫາກິນຕາມທຳມະຊາດໄດ້ແບບສະບາຍເລີຍ. ແຕ່ຕອນນີ້ເຂົາເຈົ້າກໍທ່ຽວໄປທ່ຽວມາຢູ່ ມາເຮັດ ມາປູກມັນຕົ້ນແຖວນີ້ ເຂົາເຈົ້າກໍຫາກິນຕາມຫ້ວຍນີ້ແຫຼະ. ໂອ້ໂຫ ໂອ້ ເຂົາເຈົ້າອັດສາມລົງມາເລີຍ. ຢູ່ເຕັມໄປເລີຍວ່າກະ. ໂອ້ ໂອ້ ຊົງຜົມແບບຕ່າງປະເທດເລີຍ. ທາງຊິມີຂີ້ຫີນແບບນີ້ແຫຼະ ແຕ່ກະຊ່ວງໜ້າແລ້ງນີ້ກະພໍໄປພໍມາຢູ່ ແຕ່ວ່າຝົນຕົກນີ້ ໂອ້ໂຫ ໂຄດຍາກເລີຍ. ມັນຈະເມີນນະ ເໝາະທີ່ສຸດກໍຄືຕີນໜາມ ຢາງດຸ ໂອເຄ. ອຶດ ແດດ ແດດ ໜາວເດ້ ສະຫຼັບປັບປົນກັນໄປ. ແຖວນີ້ສ່ວນຫຼາຍເປັນປ່າ ເປັນປ່າພູ ພູຫົວໂລ້ນນະ ເປັນປ່າແຂມແຖວນີ້. ທຳມະຊາດ ແຕ່ວ່າທຳມະຊາດຍອມຮັບວ່າມັນງາມ. ຕົວນີ້ຈະເປັນໄຮ່ເກົ່າເຂົາ. ໂອ້ໂຫ ງາມໃດ໋. ເອີ ເບິ່ງ ເບິ່ງ ຈອດເບິ່ງກ່ອນ. ອັນນີ້ຂອບເຂດໄຮ່ເກົ່າ ໄຮ່ເກົ່າ ໄຮ່ລົກເຂົາ. ອັນນີ້ລະບ່ອນເນື້ອທີ່ທຳການຜະລິດຂອງເຂົານະ ເຂົາມາໄກເດ້. ເວລາຮູດເຂົ້າໄຮ່ແລ້ວນີ້ ເຂົາເຈົ້າຈະຮູດເອົານີ້ ຮູດແລ້ວເຂົາເຈົ້າຈະເອົາລົດໄຖ ເອົາລົດຈັກແກ່ມື. ໂອ້ ນ້ຳໃສໄຫຼເຢັນໄຫຼທອດ. ໂອ້ ໂອ້ ອໍ ໂທ້ ທຳມະຊາດງາມເນາະ. ສາຍລົມເຢັນພັດເບົາໆ ແມ່ນ້ຳລຳທານໄຫຼລ່ອງລົງໄປເລື້ອຍໆແຫຼະ ໄຫຼຕົກໃສ່ແມ່ນ້ຳເຊບັງເຮງນັ້ນນີ້ ເປັນສາຂາຍ່ອຍຂອງແມ່ນ້ຳເຊບັງເຮງ. ພູນຝົນອຸຍມາແຕ່ຫວຽດນາມ. ທາງຫຼັງພູນີ້ຈະເປັນເຂດຈຽງຕູບ ບ້ານກອກ ບ້ານລາກ ໄປທາງນີ້ແຫຼະພີ່ນ້ອງ. ບ່ອນທຳການເປັນບ່ອນເຮັດໄຮ່ເຂົາ ແຕ່ລະປີແຕ່ປີເຂົາຖາງຫຍ້າໄປຫຍ້າໄປເລື້ອຍນະ. ດຽວເຂົາກໍປູກມັນຕົ້ນປູກແຂມໃສ່ນີ້ ກາຍເປັນໂຊນກະເສດຂອງເຂົາ. ຂອບເຂດບ້ານເກົ່າ ອັນນີ້ເຂົາປູກຕູບຢູ່ຫັ້ນນະ ຊ່ວງເຂົາເຮັດໄຮ່ນະ. ໂອ້ ທຳມະຊາດ ໂອ້ໂຫ ເຂົາເຈົ້າຖາງໄຮ່ຫຍັບມາຫຍັບມາແຖວນີ້ນະ. ອັນນີ້ໜ້າຈະເຂົາບຸກເບີກ ໜ້າຈະເຂົາກຽມຊິເຮັດເນື້ອທີ່ນາໃນເມື່ອກ່ອນ. ເຮົາສັງເກດເຫັນເປັນຄັນເປັນຄັນເປັນຄັນແທ້ ພວກເຂົາເຈົ້າເອົາແຂມນະ ຊາວບ້ານມາເອົາແຂມແຖວນີ້ນະ. ແຖວນີ້ເຕັມໄປດ້ວຍປ່າກ້ວຍປ່າ. ຕົວນັ້ນຈະເປັນຫີນໜາມໜໍ່ ກົງກັນຂ້າມກັບ ຄັນກັນກັບອັນແມ່ນ້ຳເຊບັງເຮງຢູ່ເບື້ອງນັ້ນ. ແມ່ນ້ຳເຊບັງເຮງຈະໄຫຼທາງຫຼັງພູໄປແນວນັ້ນເລີຍນະ. ອໍ ເອົາ ຖ້າວ່າມີນ້ຳນີ້ເຮັດນາໄດ້ສະບາຍເລີຍ ອັນລ່ອງພູຕົວນີ້. ອັນນີ້ເຂົາເອີ້ນວ່າເກາະສະຫຼາກ ພາສາເຜົ່າບຣູເຂົາເອີ້ນວ່າເກາະສະຫຼາກ ລຶກສະຫຼາກ. ໃນເມື່ອກ່ອນນະ ເສັ້ນທາງຕົວນີ້ມັນຈະໂຫດນະ. ພຸ້ນລະ ເຮົາຊິໄປຫ້າມພູແນວນັ້ນ ໄປຕາມກິ້ວໆໆ ນະ ກໍລັດໃສ່ພຸ້ນລະ ພູຫີນໜາມໜໍ່ພຸ້ນໄປເລື້ອຍໆນະ. ເຕັມໄປດ້ວຍດອກແຂມ ເຂົາເຈົ້າມາເອົາແຂມເອົາແຖວນີ້ແຫຼະ. ມີຕ້ອງຊື້ ມີຕ້ອງປູກນະ ແຂມເກີດຈາກທຳມະຊາດ. ແລະ ແຖວນີ້ຈະເປັນພູຫົວໂລ້ນເບິດແຖວນີ້ ເຫັນບໍ່? ມີແຕ່ປ່າຫຍ້າແຄະ ຫຍ້າແຟະ ຫຍ້າຄາ ຫຍ້າແຂມ ບ່ອນມີປ່າໜໍ່ໄມ້ ບ່ອນປ່າກ້ວຍຈັ່ງຊັ້ນລະ. ກວາງມັນມັກຊົນຢູ່ ມັກອາໄສຢູ່ແຖວນີ້ນະ ສັດປ່າຫຍັງຫຼາຍແຖວນີ້ນະ. ແຕ່ວ່າເຮົາກໍບໍ່ໄດ້ໄປນອນປ່າ ຄ່ອນຂ້າງມີໄດ້ເຫັນກະໂຕມັນລະນະ. ແຕ່ວ່າລີງ ປະເພດລີງ ປະເພດສັດປ່າຫຍັງຫຼາຍແຖວພູຕົວນີ້ນະ. ມີເພີ່ມມາຊອກຢູ່ຫາກິນແຖວນີ້ ມີແຕ່ຊາວບ້ານນີ້ມາຫາແຂມໃນບາງຄັ້ງຄາວ ໃນຕາມລະດູການເທົ່ານັ້ນນະ. ສາຍລົມເຢັນຈ່ອຍໆ. ໄປພຸ້ນນະ ເສັ້ນທາງເຮົາລົງນີ້ ເລີ່ມຂຶ້ນພູລົງພູໄປ ຂຶ້ນພູລົງພູໄປແນວນີ້ເລີຍ. ທາງກະຖາມວ່າຍາກບໍ່ ກະຍາກບາງບ່ອນທຸກຄົນນະ. ສ່ວນຫຼາຍກະສະບາຍເດ້ ມີເສັ້ນທາງລົດໃຫຍ່ໄປ ດິນມັນກະແຈບໄປນຳ. ເສັ້ນທາງບ່ອນນີ້ນະ ຈຸດນີ້ນະ ຕອນຂ້ອຍມາກັບບ່າວຕຸກວິຖີລາວໃນຊ່ວງໜ້າຝົນ ເສັ້ນທາງໂຄດໂຫດເລີຍແຖວນີ້. ຂົາເຈົ້າແກ່ຫຍັງມາ ແກ່ເຄື່ອງແກ່ຂອງໄປຂາຍ ຄົນກໍເຮົາໄປເອົາເຄື່ອງຢູ່ເວດອອກມາຂາຍ ປະມານນີ້. ອັນນີ້ເຂົາເຈົ້າເອົາລົດແມັກໂຄມາຈົກເອົາແລ້ວ ກ້ອນຂີ້ຫີນກໍໄປມາສະດວກແລ້ວ. ເດ້ ເຂົາລາກແກ່ໄປມາແບບນີ້ນະ. ເມື່ອກ່ອນ ໂອ້ໂຫ ມາກັບເບົາຕຸກວິຖີລາວນີ້ເມື່ອຍເລີຍແຫຼະ ມາຮອດນີ້ ພໍອ່ອນແອແຫຼະແຖວນີ້ ກະໄປມາຄ່ອນຂ້າງສະບາຍຢູ່ຕອນນີ້ນະ ແຕ່ກໍຕ້ອງຄອຍໄປຄອຍມານະ ຢ້ານຈັກລົດແຕະ. ໂອ້ໂຫ ຈຸດນີ້ຄືຈຸດທີ່ຍາກກວ່າໝູ່ແລ້ວໃນເມື່ອກ່ອນນະ. ທາງສະບາຍແລ້ວພີ່ນ້ອງ ເຈົ້າຈົກອອກໄປໝົດລະ. ຕະກີ້ນີ້ ໂອ້ໂຫ ຢູ່ນີ້ເປັນຈຸດທີ່ໂຫດກວ່າໝູ່ນະ. Ôi, cần trộn á. Bắn trượng. Có nhìn trượng. ປະແຫຼະເຖາະ ກະລາທັງເກາະໃນເລີຍ. ໂອ້ ເຂົາເຈົ້າໄປຈອບງູເຂົາ ປ່ອຍງູບ່ອນເຂົາ ທີ່ບ່ອນແປນໆຫັ້ນລະ. ເຮົາມາຮອດຈຸດນີ້ ມັນເສັ້ນທາງມັນກະເລີ່ມພຸ້ນລະ ເຕີປະວິນນີ້ນະ ຫົກຣານະ. ອໍ ເສັ້ນທາງນີ້ເຂົາບຸກເບີກໄປຮອດບ້ານພະລ່ອງ ບ້ານລະອານແລ້ວນະ. ກະດີໃຈນຳນະ ຊາວບ້ານກະຄ່ອຍໄປໆມາໆ ສະດວກສະບາຍຂຶ້ນກວ່າເກົ່ານະ. ຊ່ວງໜ້າຝົນນີ້ ໂອ້ໂຫ ຜູ້ເລີມີຊຳນານໃນການຂັບຂີ່ທາງເສັ້ນນີ້ນະ ໜ້າຈະຈັກລົດແຕະ. ທຳມະຊາດພຸ້ນ ເຂົາເຈົ້າຈູດປ່ານີ້ ຈູດປ່ານີ້ແມ່ນສາເຫດແນວອື່ນໃດ ເຂົາເຈົ້າຈູດແລ້ວເຮີຫຍ້າປົງມາໃໝ່ ແລ້ວເຂົາຊິປ່ອຍງົວປ່ອຍຄວາຍຂຶ້ນໄປລ້ຽງແນວນັ້ນໃດ. ຖ້າວ່າເຮົາມີຈູດນີ້ກະຫຍ້າແກ່ຫຍ້າເຜືອ ມັນຈະຂຶ້ນສູງໄປເລື້ອຍໆ. ຖ້າເຂົາຈູດຫຍ້າມັນຈະປົງໃໝ່ນະ ຫຍ້າປົງໃໝ່ແລ້ວເຂົາເປັນສະຖານທີ່ລ້ຽງສັດຂອງເຂົາ. ເປັນພູໂລ້ນເບິດເລີຍຢູ່ພຸ້ນນະ. ອັນນັ້ນຄືຫຼັກພິລະບຸນະ ຫຼັກວັດແທກຄວາມແຮງຂອງລົມນະ ເພາະວ່າໃນອະນາຄົດຕໍ່ໄປນີ້ເຂົາຈະເຮັດຈັງຫັນລົມຢູ່ນີ້ໄດ໋ ໄຟຟ້າພະລັງງານລົມແຫຼະຢູ່ນີ້. ເອົາ ນ້ອງໆເພິ່ນສອງຄົນນີ້ກະມາຈອບງູ ຖືໝາກກະທຸນພ້ອມ ຍິງນົກໄດ໋ ໄດ້ທີມ ຮະ ເອັນຈັງ ທີມງານເຮົາ. ຊິໄດ້ທາງຜູ້ເບິ່ງເອົາ ທາງເຮົາມາກໍພໍໄປພໍມາຢູ່ ແຕ່ວ່າລົດນີ້ຕ້ອງຊື້ເລກ 1 ເກ 1 ເກ 2 ໄປເລື້ອຍໆ ຄ່ອຍໄປ. ໂອ້ ເຈົ້າສອນກັນລົງສະບາຍສະບາຍເລີຍເຂົາ ເຈົ້າຖິ່ນເວົ້າລະກັນເນາະ. ໂອ້ ເກ 1 ເກ 2 ພີ່ນ້ອງ ເຮັດ ໂອ້ ແຕ່ເຮົານີ້ຕ້ອງຄ່ອຍໄປ. ເຂົາໄປໄດ້ ເຮົາກໍໄປໄດ້ຄືກັນ. ຫຼາຍທີ່ສຸດຄືກ້ວຍປ່ານະແຖວນີ້. ອັນນີ້ຄືເສັ້ນທາງໃນຊ່ວງໜ້າແລ້ງເດີພີ່ນ້ອງເດີ ກະໂອເຄຢູ່. ໄປອີກໜ້ອຍໜຶ່ງນີ້ກະຈະຮອດໝູ່ບ້ານ ເຂົາເອີ້ນວ່າໝູ່ບ້ານພະລ່ອງນະ ເປັນຄຸ້ມນ້ອຍໆ ແລ້ວຕັ້ງຢູ່ກາງປ່າກາງດົງ. ດຽວເຮົາໄປເຈີກັນຢູ່ທີ່ໝູ່ບ້ານເດີບາດນີ້ນະ. ເສັ້ນທາງກໍຄືທຸກຄົນໄດ້ເຫັນນີ້ແຫຼະ ກໍຈະປະມານນີ້ພີ່ນ້ອງນະ ສ່ຳນີ້ລະ ຂອບເຂດບ້ານເກົ່າເບິດແຫຼະ. ນີ້ມີກົກໂມງນີ້ ເຫັນກົກໂມງ ບ້ານເກົ່າເຂົາເຈົ້າຢູ່. ອໍ ຢູ່ແຕ່ແຫຼະນະ. ອໍ ຜູ້ຍິງ ຫຼືອາຕານສະໄດ. ໂອ້ ໄປກວດເບິ່ງປ່າໄດ໋ ສະຖານທີ່ຊິຖາງໄຮ່. ແຖວນີ້ເຕັມໄປດ້ວຍປ່າ ອັນ ຕອບປ່າໜໍ່ໄມ້ໄຫຼ. ໂອ້ ຍາມໜ້າຝົນມາຊ່ຳຊິກິນໜໍ່ມັນນີ້. ໂອ້ ບໍ່ໃຈຮອດພຸ້ນນະ ໄປຍິງອະຣຶງອະຣອງ ເຂົາວ່າ ໄປເບິ່ງປ່າເບິ່ງດົງ ບໍ່ຊິຖາງໄຮ່ນະ. ເຂົາເຈົ້າເລີ່ມຊິລົງມືຖາງໄຮ່ແລ້ວລະ.